ກອງປະຊຸມປຶກສາຫາລືເບື້ອງຕົ້ນ ກ່ຽວກັບຜົນກະທົບຕໍ່ສິ່ງແວດລ້ອມໂຮງງານຂົ້ວກາເຟດ້ວຍພະລັງງານໄຮໂດຣເຈນ. ຕອນບ່າຍຂອງວັນທີ 8 ກັນຍານີ້ ຢູ່ທີ່ຫ້ອງວ່າການເມືອງປະທຸມພອນ, ຄະນະຄຸ້ມຄອງເຂດເສດຖະກິດພິເສດແຂວງ ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບການສຶກສາເບື້ອງຕົ້ນ ຜົນກະທົບຕໍ່ສິ່ງແວດລ້ອມໂຮງງານຂົ້ວກາເຟດ້ວຍພະລັງງານໄຮໂດຣເຈນ ໂດຍມີທ່ານ ໄຕພະຂັນ ນິລະໄຊ ຮອງຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງ, ມີບັນດາທ່ານຄະນະຄຸ້ມຄອງເຂດເສດຖະກິດພິເສດທີ່ມາຈາກພະແນກການອ້ອມຂ້າງແຂວງ, ບໍລິສັດລາວໄຮໂດຣເຈນສະອາດຈຳກັດຜູ້ດຽວ ຜູ້ພັດທະນາໂຄງການ, ບໍລິສັດ ອິນໂນກຣີນ ອິນຈິເນຍຣິງ ຈຳກັດ ເປັນທີ່ປຶກສາສິ່ງແວດລ້ອມ, ມີບັນດາຫ້ອງການທີ່ກ່ຽວຂ້ອງອ້ອມຂ້າງເມືອງ, ມີຄະນະກຸ່ມໜຶ່ງຫຼັກ 19 ແລະ ອົງການປົກຄອງບ້ານໜອງແວງເຂົ້າຮ່ວມ. ທ່ານ ໄຕພະຂັນ ນິລະໄຊ ຮອງຫົວໜ້າຄະນະຄຸ້ມຄອງເຂດເສດຖະກິດພິເສດແຂວງ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ, ເຊິ່ງໃຫ້ຮູ້ວ່າ ຈຸດປະສົງຂອງກອງປະຊຸມຄັ້ງນີ້ ກໍເພື່ອຄົ້ນຄວ້າ, ປຶກສາຫາລື, ທົບທວນບົດລາຍງານການສຶກສາເບື້ອງຕົ້ນກ່ຽວກັບຜົນກະທົບຕໍ່ສິ່ງແວດລ້ອມ, ພ້ອມທັງແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມຂອງໂຄງການກໍ່ສ້າງໂຮງງານຂົ້ວກາເຟດ້ວຍພະລັງງານໄຮໂດຣເຈນ ຢູ່ທີ່ເຂດເສດຖະກິດພິເສດນິຄົມອຸດສາຫະກຳປາກເຊ ຍີ່ປຸ່ນ SME. ພ້ອມນັ້ນຈະໄດ້ມີການປຶກສາຫາລື ແລະ ແລກປ່ຽນຄຳຄິດເຫັນຈາກພາກສ່ວນຕ່າງໆທີ່ກ່ຽວຂ້ອງກອງປະຊຸມ ເພື່ອນຳເອົາຄຳຄິດຄຳເຫັນຈາກກອງປະຊຸມໄປປັບປຸງບົດລາຍງານໃຫ້ມີຄວາມຄົບຖ້ວນສົມບູນ, ສາມາດນຳໄປຈັດຕັ້ງປະຕິບັດໄດ້ ແລະ ກ້າວໄປເຖິງການຮັບຮອງດ້ານສິ່ງແວດລ້ອມໃຫ້ແກ່ໂຄງການໃນຂັ້ນຕອນຕໍ່ໄປ. ຈາກນັ້ນ ບໍລິສັດ ອິນໂນກຣີນ ອິນຈິເນຍຣິງ ຈຳກັດ ກໍໄດ້ຜ່ານບົດລາຍງານການສຶກສາເບື້ອງຕົ້ນກ່ຽວກັບຜົນກະທົບຕໍ່ສິ່ງແວດລ້ອມ, ພ້ອມທັງແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ, ເຊິ່ງຍົກໃຫ້ເຫັນຄວາມເປັນມາຂອງໂຄງການ, ລະບຽບການທີ່ກ່ຽວຂ້ອງທີ່ໃຊ້ເປັນບ່ອນອີງໃນການສຶກສາ, ເຕັກນິກ ແລະ ລາຍລະອຽດຂອງໂຄງການ, ການເກັບກຳຂໍ້ມູນສະພາບແວດລ້ອມປັດຈຸບັນຂອງໂຄງການ, ການເຜີຍແຜ່ຂໍ້ມູນ ແລະ ປຶກສາຫາລື, ການປະເມີນຜົນກະທົບ ແລະ ມາດຕະການຫຼຸດຜ່ອນ, ແຜນການຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ, ແຜນງົບປະມານຄຸ້ມຄອງສິ່ງແວດລ້ອມ. ໂອກາດນີ້ ຜູ້ເຂົ້າຮ່ວມກໍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳຄິດຄຳເຫັນໃສ່ບົດລາຍງານດັ່ງກ່າວຢ່າງກົງໄປກົງມາ, ເພື່ອໃຫ້ມີເນື້ອໃນຄົບຖ້ວນສົມບູນ ແລະ ສາມາດນຳໄປຈັດຕັ້ງປະຕິບັດໄດ້.